ສະບາຍດີເນາະ, ພົບກັບໝໍໂຟອີກເທື່ອໜຶ່ງໃນສາລະດີໆ ຮູ້ໄວ້ໄດ້ປະໂຫຍດເນາະ. ມື້ນີ້ຈະມາເວົ້າເລື່ອງການໃຊ້ຢາລົດຕັ້ງໂສ້ງສູງ ຫຼືວ່າຢາລົດຄວາມດັນເນາະ. ສ່ວນໃຫຍ່ແລ້ວກໍບໍ່ໜີຈາກທີ່ໝໍໂຟຈະມາເວົ້ານີ້ ທີ່ພົບເຫັນເລື້ອຍໆເນາະ. ຖ້າໃຜ ຄອບຄົວໃຜໃຊ້ແລ້ວ ພໍ່ແມ່ໃຜໃຊ້ກໍຕິດຕາມເບິ່ງເນາະ. ຢູ່ໃນກຸ່ມນີ້ແຫຼະ ຫ້າກຸ່ມເນາະ ທີ່ໝໍໂຟຈະມາເວົ້າໃນມື້ນີ້ເນາະ. ດັ່ງນັ້ນ ກ່ອນທີ່ຈະຮັບປະທານຢາ ສະແດງວ່າຜ່ານເກນຕົວທີໜຶ່ງລະ, ປັບປ່ຽນພຶດຕິກຳບໍ່ໄດ້, ຄວບຄຸມອາຫານບໍ່ໄດ້ລະ, ໝໍກໍຈະຕັດສິນໃຈໃຫ້ຢາ ຫຼື ທ່ານອາດຈະມີກຸ່ມສ່ຽງ ກໍເລີຍຕ້ອງໄດ້ຮັບທານຢາໄປເນາະ. ກຸ່ມຕົວທີໜຶ່ງເນາະ ຊິມາເວົ້າກໍຄື ໜຶ່ງ ກຸ່ມ ACEI ເນາະ ຫຼື Angiotensin ເນາະ Converting Enzyme Inhibitor ເນາະ. ຢາກຸ່ມນີ້ຈະລົງທ້າຍດ້ວຍຕົວຢ່າງ RI PRIL ເນາະ. ຕົວຢ່າງ ຈັບຕົວຢ່າງມາໃຫ້ເບິ່ງພ້ອມເນາະ. ບໍ່ໄດ້ໂຄສະນາຫຍັງເດ້ເນາະ, ເປັນຕົວຢ່າງເນາະ. ເອີ້ນວ່າກຸ່ມອານາປຣິວຕ່າງໆເນາະ ຫຼື ແຄບໂຕປຣິວ ອີນາລາປຣິວນະ. ກຸ່ມນີ້ເນາະ ຢາຕົວນີ້ຈະອອກລິດໂດຍການເນາະ ກໍຄືໄປບໍ່ເຮັດໃຫ້ຫຼອດເລືອດຫົດຕົວເນາະ. ກໍຄືຮ່າງກາຍຂອງຄົນເຮົາມັນຈະມີສານຕັ້ງຕົ້ນຕົວໜຶ່ງເນາະ ເອີ້ນວ່າແອນຈີໂອເທນຊິນ 1 ເນາະ. ຖ້າແອນຈີໂອເທນຊິນ 1 ປ່ຽນໄປເປັນແອນຈີໂອເທນຊິນ 2 ນະ ກໍຈະເຮັດໃຫ້ຄວາມດັນເລືອດສູງ ເພາະວ່າແອນຈີໂອເທນຊິນ 2 ນີ້ມັນຈະໄປເຮັດໃຫ້ວາໂຊຄອນສະຕຣັກເຕີເນາະ ກໍຄືເຮັດໃຫ້ຫຼອດເລືອດຫົດຕົວ. ເມື່ອຫຼອດເລືອດຫົດຕົວ ມັນກໍຈະມີຄວາມດັນສູງຂຶ້ນນັ້ນເອງເນາະ. ສຳລັບຜົນຂ້າງຄຽງຂອງມັນກໍຈະມັກພົບຫຼາຍໃນກຸ່ມໄອເນາະ, ໄອແບບບໍ່ຮູ້ສາເຫດທີ່ມາທີ່ໄປ ແລ້ວຊັກປະຫວັດແລ້ວ ໂອ້ ໄດ້ຮັບຢາຕັ້ງໂສ້ງຕົວນີ້ ອາດຈະຄິດເຖິງຕົວນີ້ ແລ້ວໝໍກໍຈະພິຈາລະນາກວດເບິ່ງໃໝ່ ແລ້ວກໍໃຫ້ຢາກຸ່ມອື່ນ, ແຕ່ຢ່າໄປປ່ຽນຢາເອງເດີ ບໍ່ແນະນຳເນາະ ເພາະວ່າຈະເຮັດໃຫ້ມີຄວາມສ່ຽງຕົວອື່ນເນາະ. ນອກຈາກນັ້ນມັນກໍເຮັດໃຫ້ມີອາການອ່ອນເພຍ ເປັນວິນເນາະ. ຫ້າມໃຊ້ໃນກຸ່ມຜູ້ຍິງຖືພາເດີ ຢາຕົວນີ້ເນາະ. ແລ້ວກໍຜົນຂ້າງຄຽງອີກດ້ານກໍຈະເຮັດໃຫ້ໂພຕາຊຽມໃນເລືອດສູງເນາະ. ສຳລັບກຸ່ມທີສອງບັດນີ້ຈະເປັນ ເອີ້ນວ່າກຸ່ມ ARB ເນາະ. ARB ຈະເອີ້ນວ່າ Angiotensin Receptor Blocker ເນາະ. ຕົວຢ່າງຢາຕົວນີ້ບໍ່ໄດ້ເອົາມາເນາະ ກໍຄືດຽວຈະເອົາຂຶ້ນໜ້າຈໍໃຫ້ເນາະ. ສ່ວນຫຼາຍຢາກຸ່ມນີ້ກໍຈະອອກລິດຄ້າຍກັບກຸ່ມທີໜຶ່ງເນາະ. ສ່ວນໃຫຍ່ຈະເອົາມາໃຊ້ແທນກຸ່ມທີໜຶ່ງເນາະ ເພາະວ່າມັນໄປລົດອາການໄອໄດ້ດີເນາະ. ສຳລັບຜົນຂ້າງຄຽງຂອງມັນກໍຈະເຮັດໃຫ້ມີອາການຄື້ນໄສ້ ແລ້ວກະປວດຮາກເນາະ ແລ້ວກະມີໂພຕາຊຽມໃນເລືອດສູງໄດ້ຄືກັນເນາະ. ດັ່ງນັ້ນ ມາເວົ້າກຸ່ມທີສາມເນາະ. ກຸ່ມທີສາມກໍຈະເປັນກຸ່ມເອີ້ນວ່າ Calcium Channel Blocker ເນາະ ກຸ່ມນີ້ເນາະ. ກຸ່ມນີ້ຈະລົງທ້າຍດ້ວຍ IN ເນາະ INE ຢ່າງຕົວຢ່າງ ອຳໂລດິປິນ ຈັ່ງຊີ້ເນາະ ອຳໂລດິປິນ ພວກນິຄາດິປິນ ຈັ່ງຊີ້ເນາະ. ຢາຕົວນີ້ມັນຈະອອກລິດໂດຍການໃຊ້ເພື່ອໄປຢຸດແຄນຊຽມເນາະ ເພື່ອເຂົ້າສູ່ກ້າມຊີ້ນຫົວໃຈເນາະ. ຖ້າແຄນຊຽມເຂົ້າກ້າມຊີ້ນຫົວໃຈຫຼາຍ ມັນຈະເຮັດໃຫ້ການຄາຍຕົວຂອງຫົວໃຈບໍ່ໄດ້ດີ ກໍຈະເຮັດໃຫ້ມີພາວະຕັ້ງໂສ້ງສູງ ຄວາມດັນເລືອດສູງເນາະ. ແລະຈຸດດີຂອງມັນກໍຈະໄປຊ່ວຍຂະຫຍາຍເສັ້ນເລືອດແດງທີ່ peripheral artery ຫັ້ນເນາະ, ຊ່ວຍລົດບັນຫາເລື່ອງການເຈັບໜ້າເອິກເນາະ, ຂະຫຍາຍຫຼອດເລືອດຫົວໃຈຫັ້ນນະ. ສ່ວນຫຼາຍຈະມັກພົບໃນກຸ່ມທີ່ມີບັນຫາເລື່ອງເສັ້ນເລືອດຫົວໃຈ ແລ້ວມີຄວາມດັນເລືອດສູງ ກໍຈະໄດ້ຮັບກຸ່ມນີ້ໄປເນາະ. ສຳລັບຜົນຂ້າງຄຽງຂອງມັນກໍຈະເຮັດໃຫ້ເກີດມີພາວະບວມເດີ ແລ້ວກໍຊຶມ ຫຼືວ່າຄວາມດັນເລືອດຕົກເນາະ ຖ້າໃຊ້ເກີນຂະໜາດເນາະ. ບັດນີ້ກຸ່ມທີສີ່ເນາະ ເອີ້ນວ່າ Beta Blocker ນະ, ກຸ່ມທີສີ່ Beta Blocker. ໂຕນີ້ຈະອອກເປັນ OL ອອກ ໂອນໆເນາະ, ຕົວຢ່າງເປັນກຸ່ມໂປຣປາໂນໂລນບໍຊີ້ເນາະ, ກຸ່ມນີ້ເນາະ. ມັນຈະອອກລິດໂດຍການເນາະ ໄປຊະລໍການເຕັ້ນຂອງຫົວໃຈເນາະ, ຈະ ສ່ວນໃຫຍ່ຈະໃຊ້ກັບກໍລະນີແບບຄົນທີ່ມີຄວາມດັນເລືອດຕັ້ງສູງ, ຄວາມດັນເລືອດສູງແຫຼະເນາະ ແລ້ວມີພາວະຫົວໃຈເຕັ້ນໄວ ກໍຄືອາດຈະໃນກຸ່ມທີ່ມີພາວະໄຮເປີໄທຣອຍ ກໍຄືໄຮເປີໄທຣອຍຈະເຮັດຫົວໃຈເຕັ້ນໄວໄດ້ກັນ ແລ້ວມີຄວາມດັນສູງ ໝໍອາດຈະຢູ່ໃນກຸ່ມນີ້ ຈັດຢາກຸ່ມນີ້ໄປໃຫ້ເນາະ. ແລະຜົນຂ້າງຄຽງຂອງມັນເດເນາະ, ຜົນຂ້າງຄຽງຂອງມັນຈະເຮັດໃຫ້ຫົວໃຈເຕັ້ນຊ້າເນາະ. ດັ່ງນັ້ນໃຫ້ລະມັດລະວັງໃນກຸ່ມທີ່ຫົວໃຈເຕັ້ນຊ້າ, ໝໍກໍຈະພິຈາລະນາໃນດ້ານນັ້ນເນາະ. ແລະກຸ່ມສຸດທ້າຍບັດນີ້ເນາະ, ກຸ່ມສຸດທ້າຍມີຢູ່ ໂອ້ ບໍ່ໄດ້ມາອີກນະ. ກຸ່ມສຸດທ້າຍ ກຸ່ມທີຫ້າ ກໍຈະເປັນເອີ້ນວ່າກຸ່ມຢາຂັບປັດສະວະນະ, ເອີ້ນວ່າຟູໂຣເຊມາຍ ກຸ່ມນີ້ປະມານນີ້ເນາະ. ດຽວຮູບຂຶ້ນຕາມໜ້າຈໍເນາະ. ກຸ່ມນີ້ຈະໃຊ້ຮັກສາຄວາມດັນ ຄົນທີ່ມີຄວາມດັນແລະມີພາວະບວມເນາະ, ມີພາວະບວມ ແລ້ວກໍໃຊ້ລົດບວມໄປເນາະ, ກໍສາມາດເຮັດໃຫ້ຕັ້ງສົ່ງຄວາມດັນຫຼຸດລົງໄດ້ເນາະ. ຜົນຂ້າງຄຽງຂອງມັນກໍຈະເຮັດໃຫ້ມີອາການເສຍນ້ຳເນາະ ເພາະວ່າມັນໄປຂັບປັດສະວະ ຂັບຍ່ຽວຈະອະນຸຍາດເນາະ, ກໍຈະເຮັດໃຫ້ເສຍນ້ຳ. ດັ່ງນັ້ນ ນອກຈາກນັ້ນແລ້ວ ການຮັກສາໃຫ້ຢາຕັ້ງສົ່ງ ຢາລົດຄວາມດັນ ໝໍອາດຈະໃຫ້ຄູ່ກັນເນາະ, ໃຫ້ຄູ່ກັນ. ຕົວຢ່າງຢາກຸ່ມທີສາມເຮັດໃຫ້ບວມຊີ້ ໝໍອາດຈະໃຫ້ຄູ່ກັບຢາກຸ່ມທີຫ້າຫັ້ນເນາະ ໄປຄວບຄູ່ກັນ ລົດບວມຊີ້ເນາະ. ນອກຈາກນັ້ນກໍມີຫຼາຍສາເຫດອື່ນທີ່ຕ້ອງເບິ່ງວ່າ ມີກຸ່ມອະໄວຍະວະສ່ວນອື່ນຂອງຮ່າງກາຍມີການສູນເສຍ ຫຼືວ່າມັນເປ່ເພຕົວໃດ ໝໍກໍຊິພິຈາລະນາອີກຕື່ມ. ດັ່ງນັ້ນເນາະ ກະບໍ່ຄວນກິນຢາເອງ ແລ້ວກະອັນນີ້ມາເວົ້າໃຫ້ຮູ້ເນາະ ເບື້ອງຕົ້ນວ່າຄອບຄົວ ຫຼືຄົນເຈັບພໍ່ແມ່ເຮົາໃຊ້ຢາກຸ່ມໃດແດ່ເນາະ. ແລະການໃຫ້ກິນຢາ ໝໍກໍຊິໃຫ້ໃນແບບວ່າມື້ລະຄັ້ງເນາະ ເພື່ອປ້ອງກັນບໍ່ໃຫ້ລືມເນາະ. ຖ້າລືມແລ້ວມັນກໍຈະເຮັດໃຫ້ການອອກລິດຕໍ່ເນື່ອງ ມັນບໍ່ຕໍ່ເນື່ອງ ກໍອາດຈະຄວບຄຸມບໍ່ໄດ້ດີ. ດັ່ງນັ້ນ ການທີ່ໝໍພິຈາລະນາໃຫ້ຢາແລ້ວ ກໍຄືບໍ່ຄວນໄປຢຸດຢາເອງເນາະ, ຕ້ອງພົບໝໍທຸກຄັ້ງເນາະ. ເມື່ອມີອາການຜົນຂ້າງຄຽງໂຕໃດໆທີ່ເວົ້າມາ ແລ້ວກໍຕ້ອງພົບແພດພົບໝໍເພື່ອຈະປັບຢາໃຫ້, ບໍ່ຕ້ອງໄປປັບເອງ ອັນຕະລາຍເດ້ເນາະ. ໂອເຄ ບາຍບາຍ.